ຕັ້ງໃໝ່ໄດ້ຢູ່ນະ ຕັ້ງໃໝ່ຢູ່. ມື້ແລງນີ້ດຽວຊິຕັ້ງຊ່ອງໃໝ່ໃຫ້ຊິແລ້ວ. ສະເພາະທາງບ້ານປາໄລເພິ່ນຍັງໂທມາ ຜົວຕີບໍ່ວ່າຊັ້ນ. ພີ່ນ້ອງ ຄິດຫຍັງຫຼາຍທີ່ສຸດນີ້ຮະ? ຍັງໝົດ ມັນເດືອນນີ້ແບບມັນຫຼາຍຢ່າງ. ໂອ້ຍ ໃຫ້ຕິລະ ມັນຊິເກີດໃຫ້ມັນເກີດ ເຮັດແນວໃດຊັ້ນເນາະ. ມີແຕ່ດຽວນີ້ແຫຼະພີ່ນ້ອງເອີຍ ໂຕນີ້ກໍໄດ້ ວ່າກັນອີກເທື່ອພີ່ນ້ອງເນາະ. ໂຕນີ້ກໍ ໂຕເລື່ອງລົດເລື່ອງລາ ເງິນໜ້ອຍບໍ່ຫຼາຍພີ່ນ້ອງເອີຍ ເງິນໝື່ນປາຍໜຶ່ງນະ ເງິນໃນຊ່ອງນະ ປະມານ 13,000 14,000 ນີ້ແຫຼະ ຊິເຂົ້າ 14,000 ບໍ່ພໍຊ້ຳ ເງິນເດືອນຄ່າລົດກໍໄດ້ ເອົາ ເຂົາເຈົ້າເອົາໄປຊ້ຳ ເຮັດດອກ. ແຕ່ເກົ່ານະຍັງ ເພາະວ່າຊ່ອງຢູທູບນີ້ແຫຼະ ເອົາມາຜ່ອນລົດພີ່ນ້ອງເອີຍເນາະ ແຕ່ວ່າເງິນຊື້ຢູ່ຊື້ກິນເຮົາເອົາຕາມຮ້ານຄ້າຮ້ານຂາຍໄປ ແຕ່ວ່າຊ່ວງນີ້ກໍຄືເຫັນນັ້ນແຫຼະພີ່ນ້ອງເອີຍເນາະ. ເອີ ເງິນມາແສນເດີພີ່ນ້ອງເນາະ. ເສຍດາຍເນາະ ເສຍດາຍວ່າ 5 ປີເຮີ້ຍ ເຮົາສູ້ນຳກັນມາເນາະ ບໍ່ຈິດໄປກ່ອນບໍ່ແສນເດີ. ຢ່າມາເວົ້າເດີ ຂວັນເຮຍ ຂວັນຫາຍ ຂວັນຫາຍວ່າຊັ້ນ. ນີ້ແຫຼະກໍຢ່າໃຫ້ຫາຍຄືບໍ່ຈິດໄດ໋ເນາະ. ເຈົ້າກໍບອກໄວ້ເດີ. ເອົາ ອັນໃດກໍສູ້ໆຫັ້ນແຫຼະ ພີ່ນ້ອງເນາະ. ເຮົາກໍຕັ້ງໃໝ່ ຕັ້ງໃໝ່ ຕັ້ງໃໝ່ ເຮັດໃໝ່ ຕັ້ງໃໝ່. ເມືອບອກເມຍບໍ່? ຊິເມືອບອກເມຍ ຝາກ FC ແຫຼະ ເພິ່ນເປັນກຳລັງແຮງໃຈໃຫ້ພີ່ນ້ອງ. ສົມມຸດວ່າເຮົາເອົາໂຕເກົ່າໃສ່ໂຕໃໝ່ນີ້ກໍໄດ້ຢູ່ດອກ. ໄດ້ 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 ໂຕເກົ່າໃສ່ໂຕໃໝ່. ບໍ່ໜ້າຊິມີບັນຫາຫຍັງເນາະ. ເອົາພຽງແຕ່ວ່າມັນແບບວ່າ ມັນບໍ່ໄດ້ ບໍ່ໄດ້ເງິນ ໄລຍະເວລາແຫຼະເນາະ ກັບມັນຊ່ອງຫຼັກເດ້. ໂອ້ ຊ່ອງຫຼັກເນາະ ຊ່ອງຫຼັກມັນກໍ ຈົນໄດ້ໂລ່ພີ່ນ້ອງເອີຍ ຈົນໄດ້ລາງວັນເບິ່ງແດ່ເນາະ. ລາງວັນມາ. ເປີດພາມາອີກ ບັດນີ້ 9 ໂມງ ພີ່ນ້ອງເອີຍເນາະ 9 ໂມງ 9 ໂມງແລງ ບໍ່ແມ່ນແລງເດ້ນີ້ເນາະ 3 ທຸ່ມບໍ່ເນາະ ພີ່ນ້ອງເນາະ. ຖືວ່າກັບມາແຕ່ວຽກເນາະ ທາງບໍ່ຈິດເອງກໍໄດ້ ຕອນນີ້ຢູ່ເຮືອນບໍ່ແສນເພິ່ນ ຂີ່ລົດໄປນຳບໍ່ແສນເພິ່ນ ພີ່ນ້ອງເອີຍ ມື້ນີ້ກໍໄດ້ເນາະ. ລົດທາງເຈົ້າຂອງບັດຂີ້ງໍ້ ຂີ້ງໍ້ເອົາຂຶ້ນເອົາລົງ ໄປຮອດທີ່ຮອດແດນແຫຼະ ມາຄາຢູ່ເຮືອນຕົວເອງຫັ້ນນະພີ່ນ້ອງ ປີໃດປີນັ້ນ ຂີ້ຕົມຂີ້ໂພງເດ້ ຢູ່ບ່ອນເຮືອນບໍ່ຈິດນັ້ນເນາະ. ເອົາ ພີ່ນ້ອງເດີເນາະ ກາບທັກທາຍສະບາຍດີ FC ທຸກໆທ່ານ ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດເນາະ ພົບພໍ້ກັບທາງບໍ່ຈິດຄືເກົ່າເນາະ. ຄລິບນີ້ກໍຊິໄດ້ເອົາລົງຢູ່ໃນຊ່ອງຂອງບໍ່ຈິດສາຍບຸນເນາະ ທີ່ວ່າເອົາຊ່ອງຂອງສາວມີນາມາເປັນຊື່ຂອງບໍ່ຈິດເອງນີ້ແຫຼະ ແລະ ດຽວໄດ້ໂອກາດໄດ້ເວລາ ດຽວບໍ່ຈິດຊິຕັ້ງຊ່ອງໃໝ່ ພີ່ນ້ອງເອີຍເນາະ. ກະຄືວ່າແຫຼະ ມື້ນີ້ກະຊິ ໂອເຄ ມື້ນີ້ກະຊິໄປບອກກັບທາງມີນາກ່ອນ ເພາະວ່າພໍຮູ້ຂ່າວວ່າຊ່ອງຢູທູບ ອັນນ່າ ເຈົ້າຂອງມັນບໍ່ສາມາດສ້າງລາຍໄດ້ ແລ້ວກະມາເຫັນຢູ່ເຮືອນບໍ່ແສນນະ ຍັງບໍ່ໄດ້ເຫັນຢູ່ເຮືອນເຈົ້າຂອງ. ມີນາກໍບໍ່ໄດ້ເວົ້ານຳເລີຍ ກໍຊິຄິດຫຼາຍຢ່າງຫຼາຍແນວຢູ່ດອກພີ່ນ້ອງເນາະ ທາງສາວມີນາກໍໄດ້. ສຳລັບທາງບໍ່ຈິດກໍຖາມວ່າເສຍອົກເສຍໃຈບໍ່ ກໍເສຍໃຈຢູ່ເນາະ. ຖາມວ່າສາມາດຕັ້ງໃໝ່ໄດ້ບໍ່ ກໍໜ້າຈະໄດ້ຢູ່ພີ່ນ້ອງເນາະ ໜ້າຈະໄດ້ຢູ່. ກໍຍັງດີທີ່ວ່າມັນບໍ່ລະງັບ ມັນບໍ່ແບບວ່າ ອັນນ່າ ຕິດປ້າຍແດງວ່າບຸກຄົນນີ້ບໍ່ສາມາດເຮັດຢູທູບໄດ້ເນາະ ມັນຍັງສາມາດເຮັດໃຫ້ເຮົາສ້າງໃໝ່ໄດ້ພີ່ນ້ອງເອີຍ. ແຕ່ວ່າບໍ່ຈິດເຊື່ອວ່າສາວມີນາເພິ່ນຊິອຸກໃຈໂຕທີ່ແບບວ່າເງິນໜ້ອຍບໍ່ຫຼາຍເນາະ ກະບໍ່ໄດ້ຊ້ຳຫັ້ນນະພີ່ນ້ອງເອີຍ. ເພິ່ນຊິຄິດເສຍຫຼາຍເງິນ ຕົງທີ່ອັນນ່າ ເຮົາຊິເອົາໂຕນັ້ນແຫຼະໄປຜ່ອນເນາະ ໄປໝູນ ວັນທີ 20 25 ນີ້ເຮົາກໍເອົາໂຕນັ້ນ ເອົາໄປແບບນີ້ນະພີ່ນ້ອງ ເອົາໄປຜ່ອນ ເງິນຄ້າຂາຍເຮົາກໍເອົາມາໃຊ້ແບບນີ້ນະ ແຕ່ວ່າມັນຕັດຊ່ອງທາງຫຼັກຂອງເຮົາແຫຼະ ກໍເລີຍເຮັດໃຫ້ເພິ່ນຄິດໜັກ. ບໍ່ຈິດເຊື່ອວ່າເພິ່ນຄືຊິຄິດໜັກຫຼາຍເຕີບຢູ່ເນາະ ແຮງຄິດໜັກກວ່າບໍ່ຈິດອີກ. ເບິ່ງນີ້ກໍປົກກະຕິເພິ່ນນັ້ນແຫຼະພີ່ນ້ອງເອີຍ ກໍມີແຕ່ວ່າຊິໄປປອບເນາະພີ່ນ້ອງເນາະ ໄປປອບຈິດປອບໃຈທາງສາວມີນາ ຊິເວົ້າໃຫ້ເພິ່ນເຂັ້ມແຂງຫັ້ນແຫຼະ. ສ່ວນທາງບໍ່ຈິດນີ້ ກໍຊິພະຍາຍາມພີ່ນ້ອງເນາະ ກໍສ່ວນທາງພໍ່ກັບແມ່ກໍບອກເພິ່ນໄວ້ແລ້ວ ບອກວ່າ ບໍ່ຕ້ອງຕົກໃຈເດີວ່າຊັ້ນ ຢ້ານພໍ່ກັບແມ່ເພິ່ນຕົກໃຈພີ່ນ້ອງເອີຍ ວ່າຊ່ອງລູກເຕົ້າປິດຊ່ອງທາງຫາເງິນ ແລ້ວຢ້ານເພິ່ນອຸກໃຈເນາະ. ເຮົາກໍໄດ້ບອກເພິ່ນບໍ່ໃຫ້ຕົກໃຈ ແຕ່ວ່າທາງມີນານີ້ ດຽວຊິໄປເວົ້າປອບຈິດປອບໃຈເພິ່ນກ່ອນເນາະ. ສ່ວນເລື່ອງວັນທີ 25 ນີ້ ເຮົາຊິເຮັດຈັ່ງໃດ ໂຕນີ້ກໍດຽວບໍ່ຈິດຍັງບໍ່ສາມາດຊິບອກໄດ້ວ່າຊິແກ້ໄຂແບບໃດເນາະ. ໂຕເງິນໂຕຊິເອົາໄປໃຫ້ທາງໄຟແນນເພິ່ນຫັ້ນນະພີ່ນ້ອງ ໂຕນີ້ຍັງເວົ້າບໍ່ອອກ ມີແຕ່ວ່າບອກໃຫ້ທຳໃຈໄປກ່ອນ ແຕ່ວ່າຊິບອກເພິ່ນວ່າ ເອົາຊິຕັ້ງຊ່ອງໃໝ່ເນາະພີ່ນ້ອງເນາະ. ແຕ່ກະບໍ່ຄືແຫຼະພີ່ນ້ອງເອີຍ ບໍ່ຄືຊ່ອງຫຼັກແຫຼະເນາະ ບໍ່ຄືຊ່ອງບໍ່ຈິດ ອັນນ່າ ທີ່ວ່າມັນປິດສ້າງລາຍໄດ້ຫັ້ນແຫຼະ ບໍ່ຄືແຫຼະ ຜູ້ຕິດຕາມ 100,000 ກວ່າທ່ານເນາະ. ເບິດມື້ເບິດເວັນພີ່ນ້ອງເອີຍ ມື້ນີ້ກະຕາຈົນປອກ ກໍເປັນຫຍັງຄຶດຫຼາຍແດ່ກໍແມ່ນ ແຕ່ວ່າກະຊິໄປເວົ້ານຳລູກນຳເມຍໃຫ້ເຂົາເຈົ້ານອນຫຼັບ. ແຕ່ວ່າສຳລັບທາງບໍ່ຈິດນີ້ກໍຖືວ່າມື້ນີ້ຢ້ານຢາກນອນຍາກຢູ່ພີ່ນ້ອງເອີຍ ມື້ນີ້ເດີ ຢາກນອນຍາກ. ບໍ່ຈິດຊິຄົ້ນຄວ້າຫາວິທີເນາະ ຫາວິທີເຮັດໃໝ່ພີ່ນ້ອງເອີຍເນາະ ເຮັດໃໝ່ ແລ້ວກະຊ່ອງທາງໂຕນີ້ນີ້ ບໍ່ຈິດກໍຊິພະຍາຍາມເອົາຄລິບລົງ ແລະ ຝາກພໍ່ແມ່ພີ່ນ້ອງກົດໄລກົດແຊໃຫ້ທາງບໍ່ຈິດນີ້ເດີພີ່ນ້ອງເດີເນາະ. ບໍ່ຮູ້ວ່າຕັ້ງຊ່ອງໃໝ່ແລ້ວ ບໍ່ຮູ້ວ່າຊິເປັນແບບໃດເນາະ ແຕ່ວ່າເລື່ອງກົດຂອງຢູທູບນີ້ ເຮົາຮູ້ຢູ່ພີ່ນ້ອງ ແຕ່ເຮົາຕັ້ງໃໝ່ ກົດຂອງຢູທູບສາມາດສ້າງລາຍໄດ້ໄດ້ນະ ຜູ້ຕິດຕາມ 1,000 ຄົນເນາະ ແລະກະຍອດຊົ່ວໂມງເດີພີ່ນ້ອງເດີ ຍອດຊົ່ວໂມງນະ 4,000 ຊົ່ວໂມງເດີພີ່ນ້ອງເນາະ ບໍ່ແມ່ນ 4,000 ວິວເດ້ 4,000 ຊົ່ວໂມງເນາະພີ່ນ້ອງເນາະ. ກົດຂອງທາງຢູທູບນີ້ກໍສາມາດສ້າງລາຍໄດ້ໄດ້ແລ້ວ ແຕ່ວ່າຊ່ວງນີ້ມັນຢາກຕັ້ງຊ່ອງຢູທູບຍາກແດ່ ແຕ່ວ່າກະຊິລອງເນາະພີ່ນ້ອງເນາະ ຊິລອງເຮັດໃຫ້ມັນໄດ້ເນາະ. ບໍ່ຈິດກໍບໍ່ໄດ້ຕັ້ງຢູທູບມານີ້ ຖືວ່າເປັນ 2-3 ປີແລ້ວ ມັນເກີດບັນຫາ ມັນຕັ້ງຍາກ ມັນບໍ່ຄືແຕ່ກ່ອນພີ່ນ້ອງເອີຍ ໂຕນີ້ຫັ້ນນະ. ແຕ່ກະຊິເຮັດຈັ່ງໃດຊະ ນີ້ກໍບໍ່ຈິດຕັ້ງເອງພີ່ນ້ອງເນາະ ນີ້ກໍໄດ້ ຊ່ອງຢູທູບນີ້ກໍໄດ້ ແຕ່ວ່າການໄປກຸ້ງໄປກອກບັນຊຸງບັນຊີນະ ດຽວຊິໃຫ້ທາງອາຈານລາວເພິ່ນຄືເກົ່າພີ່ນ້ອງເນາະ. ແຕ່ວ່າມື້ລະຫວ່າງເວັນນີ້ກໍບໍ່ຈິດກໍໂທຫາທາງອ້າຍຕຽງແລ້ວລະ ເພິ່ນກໍໃຫ້ສູ້ໆເດີວ່າຊັ້ນ ແລະກໍລວມເຖິງທາງໝູ່ຄູ່ ນ້ອງນົມ ແລະກະທາງພໍ່ແມ່ພີ່ນ້ອງ FC ປ້າລຸງຫຼາຍໆທ່ານເນາະ ເພິ່ນໃຫ້ກຳລັງຈິດກຳລັງໃຈນີ້ແຫຼະ. ບໍ່ແສນເດີ ໄດ້ກິນເຂົ້າກິນນ້ຳບໍ່? ທັກທາຍສະບາຍດີ. ຍັງຢູ່ເຮືອນບໍ່ແສນເດີພີ່ນ້ອງເນາະ. ເສຍດາຍເນາະ ເສຍດາຍຫວາ. 5 ປີເຮີ້ຍ ເຮົາສູ້ນຳກັນມາເນາະ ບໍ່ຈິດໄປກ່ອນບໍ່ແສນເດີ. ຈະມາເວົ້າຈະເລື່ອງຂອນເຮຍ ຂອນຫາຍ ຂອນຫາຍວ່າຊັ້ນ. ນີ້ແຫຼະກໍຢ່າໃຫ້ຫາຍຄືບໍ່ຈິດໄດ໋ເນາະ. ເຈົ້າກໍບອກໄວ້ເດີ. ເອົາ ໃຫ້ໄດ້ກໍສູ້ໆແຫຼະ ພີ່ນ້ອງເນາະ. ເຮົາກໍຕັ້ງໃໝ່ ຕັ້ງໃໝ່ ຕັ້ງໃໝ່ ເຮັດໃໝ່ ຕັ້ງໃໝ່. ເມືອບອກເມຍບໍ່? ຊິເມືອບອກເມຍ ຝາກ FC ແຫຼະ ເພິ່ນເປັນກຳລັງແຮງໃຈໃຫ້. ແຕ່ສົມມຸດວ່າເຮົາເອົາໂຕເກົ່າແຊ່ໂຕໃໝ່ນີ້ກໍໄດ້ຢູ່ດອກ. ໄດ້ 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 ໂຕເກົ່າແຊ່ໂຕໃໝ່. ບໍ່ໜ້າຊິມີບັນຫາຫຍັງເນາະ. ເອົາພຽງແຕ່ວ່າມັນແບບວ່າ ມັນບໍ່ໄດ້ ບໍ່ໄດ້ເງິນ ເວລາ ເວລາແລ້ວເນາະ ກັບມັນລ້ອງຫຼັກເດ້. ໂອ້ ຊ່ອງຫຼັກເນາະ. ຊ່ອງຫຼັກມັນກໍ ຈົນໄດ້ໂລ່ ພີ່ນ້ອງເອີຍ ຈົນໄດ້ລາງວັນເບິ່ງແດ່ເນາະ. ລາງວັນມາ. ໄດ້ຈັ່ງ ລາງວັນມາປະມານຈັກເດືອນບໍ່? ເດືອນໜຶ່ງເນາະ. FC ຄອມເມັນມາຊ່ອງຂ້ອຍຢູ່ໄດ໋ ວ່າ ເພິ່ນວ່າອາດຈະເປັນ ເພິ່ນກໍເດົາຄືກັນເນາະ ອາດຈະເປັນນຳເບົາຈິດກັບສາວມີນາຖ່າຍປາມັນນັ້ນບໍ່ ເພິ່ນວ່າ ເພາະວ່າມັນເປັນສັດເດ້. ຈຸດເລີ່ມຕົ້ນບໍ່? ບໍ່ ບໍ່ ເພິ່ນສັງເກດນະ ເພາະວ່າເຮົາ ຊິວ່າຈັ່ງໃດເນາະ. ເຮົາ ເຮົາກໍ ເຮົາເຫັນປາຫຼາຍ ເຮົາກໍບໍ່ຈັກເນາະ. ມັນເປັນສັດຈັ່ງຊີ້ນະ. ເຮົາກໍຖ່າຍຢູ່ປາຫຼາຍ. ເອົ້າ ນີ້ມັນແບບວ່າເພິ່ນດູດນ້ຳອອກເລີຍ ເພິ່ນດູດນ້ຳແລ້ວກໍເທປາໂອໂອລົງເລີຍ. ສະອອນມັນ ຄັນວ່າມັນຜິດກັບຕົວນັ້ນກໍໄດ້ ພີ່ນ້ອງ. ແມ່ນ ບັດເຮົາອັນນັ້ນເນາະ ຄືເຮົາຖ່າຍເຮົາເກືອປານີ້ ມັນວ່າມັນແບບຢູ່ໃນນ້ຳຄືເກົ່າເລີຍເນາະ. ແລ້ວບໍ່ເຫັນປາ ບໍ່ເຫັນໂຕ. ແຕ່ວ່າບໍ່ ແຕ່ໄກ່ກໍຍັງຜິດ ໄກ່ຖ່າຍນິດໜ້ອຍທີ່ເຫັນ ທີ່ເຫັນຢູ່ ແຕ່ໄກ່ກໍຍັງ ແຕ່ວ່າບໍ່ໝັ້ນໃຈວ່າຊິແມ່ນອັນນັ້ນບໍ່ ແຕ່ວ່າເປັນການຄາດເດົາຂອງທາງພໍ່ແມ່ພີ່ນ້ອງ FC ເດົາຄືກັນ ເນາະ ຂ້ອຍກໍເດົາ ຄືກັນ ເດົານະ. ຈັ່ງ ວ່າ ໃຜກໍວ່າມັນເປັນຫຍັງກໍບໍ່ຮູ້ນະ ມັນບໍ່ໄດ້ແຈ້ງມາວ່າ ລະບຸມາວ່າໂຕນີ້ເດີ ເປັນໂຕນີ້ເດີ. ແຕ່ເກົ່າແຈ້ງໄດ໋ ແຕ່ເກົ່າ ພີ່ນ້ອງເອີຍ. ແມ່ນ ແຕ່ເກົ່າມັນເຕືອນໂລດ ດຽວນີ້ມັນບໍ່ເຕືອນ ຜິດຄື ຢ່າງໜ້ອຍກໍ ລົບເລີຍ. ຢ່າງໜ້ອຍກໍເດົາ ຢ່າງໜ້ອຍກໍແຈ້ງເຕືອນມາວ່າ ເຈົ້າຜິດໂຕນີ້ເດີ ເຮົາກໍຊິໄດ້ແກ້ໄຂເນາະ. ນີ້ໂລດ ຫິ້ວໄປໂລດເນາະ ຫິ້ວໄປເລີຍ. ຫິ້ວໄປເບິດພວງເລີຍ. ມັນກໍບໍ່ໄຫວແລ້ວແບບນີ້. ບໍ່ຈັກຕົວຜິດ ລະວັງຍາກ ລະວັງຍາກ ພີ່ນ້ອງ. ພຸ້ນແຫຼະ ຊັ້ນມີແຕ່ວ່າດຽວຂ້ອຍຊິໄປບອກກັບທັງລູກທັງເມຍກ່ອນ ບໍ່ໃຫ້ເຂົາຄິດຫຼາຍ ເຂົາແຮ່ງຄິດຫຼາຍກວ່າເຮົາເລີຍແສນເດ້ ບໍ່ແສນເດ້. ບໍ່ວ່າໃຜແລ້ວເນາະ ເຮົາແບບເປັນຜູ້ເສົາຫຼັກບາດນີ້ ເຮົາກໍ ມັນເປັນເງິນທີ່ຊິມາໃຊ້ຈ່າຍໃນເດືອນນີ້ ຂຶ້ນຢູ່ກັບເຮົາ ຂຶ້ນຢູ່ກັບເຮົາເບິດເນາະ ຂຶ້ນກັບຜົວເມຍນະ. ເຮົາແບບວ່າດູແລຄອບຄົວເບິດຊີ້ນະ. ແມ່ນ ຈະວ່າແລ້ວກໍຊ່ອຍກັນຢູ່ ຫາກແຕ່ວ່າຜູ້ຫຼັກໆກໍຄືກໍອາໄສທາງນີ້ກັນເນາະ ໃຜກໍໄດ້ ເມຍບໍລິຫານເງິນ. ເອົາ ມີແຕ່ວ່າແນວໃດກໍຊິ ຄືຂ້ອຍບອກ ຄືຂ້ອຍແນະນຳເຈົ້າຫັ້ນແຫຼະ ມີແຕ່ອັນໃດກໍເຮົາທໍ້ ຫຼືວ່າແບບນີ້ ເຮົາກໍແບບຕັ້ງໃຈຫັ້ນແຫຼະ ແບບ ຖ້າເຮົາບໍ່ ຖີບໃໝ່ ຕັ້ງໃຈ ຖີບໃໝ່ເນາະ ຟື້ນຮ່າງກາຍເຮົາໃໝ່ແຮ່ງນານຟື້ນແລ້ວ. ຕ້ອງພະຍາຍາມ ເມື່ອຍຢູ່ແຫຼະ ເມື່ອຍຢູ່ໃນໃຈນະ. ຍັງດີວ່າມີຊ່ອງຕົວນີ້ອັນຢູ່ ກໍໄດ້ສຳລອງເນາະ. ກໍຊິຕັ້ງໃໝ່ ພີ່ນ້ອງເນາະ ຕັ້ງໃໝ່ ມີແຕ່ວ່າຝາກ FC ຫັ້ນແຫຼະ ອັນນີ້ກໍຊິ ຖ້າວ່າໃຈບໍ່ເຂັ້ມແຂງແຮ່ງ ບັນຫາຊິຕາມມາຍັງອີກຫຼາຍເດ້ນີ້. ມັນພາລະຫຼາຍ ພີ່ນ້ອງ ອັນກໍຊິພາກັນອຸກໃຈນີ້ຄືພາລະ ພາລະໜ້າທີ່ ພາລະຕົວທີ່ເຮົາສ້າງໄວ້ນະ. ແມ່ນໆ ເພາະເຮົາເອົາຕົວນັ້ນເປັນຫຼັກ ແມ່ນ ຄືຊິ ຮູ້ ຮູ້ ຄືເຮົາຮູ້ເດ້. ແມ່ນ ຖ້າເຮົາບໍ່ເປັນໜີ້ເປັນສິນຫຼາຍ ມັນກະບໍ່ ມີນາກໍຄືຊິບໍ່ຄິດຫຼາຍ. ມັນກະອີກຢ່າງໜຶ່ງເນາະ. ມັນມີຫຼາຍທາງອອກເດ້ ບໍ່ແສນ ມັນເລີຍແບບ ຕົວນັ້ນເຮົາເອົາເປັນຫຼັກເລີຍ. ພໍມາເປັນຕົວນີ້ເປັນ ມັນກໍເລີຍແບບໃຈໂຍກໄປເລີຍນະ ໃຜກໍໄດ້. ໂດຍ. ມີແຕ່ວ່າພຸ້ນແຫຼະ ດຽວຂ້ອຍຊິເມືອບອກລູກບອກເມຍ ບອກຕັ້ງຈິດຕັ້ງໃຈໃໝ່ເນາະ. ມີແຕ່ວ່າມື້ອື່ນໄປນຳກັນຄືເກົ່າ ພີ່ນ້ອງເອີຍເນາະ. ຄືເກົ່າ ໄປນຳກັນຄືເກົ່າ ເກົ່າແຫຼະ ພີ່ນ້ອງເນາະ ມັນຈັ່ງເສຍຄ່າໃຊ້ຈ່າຍ ຄ່ານ້ຳມັນ ນ້ຳມັນນັ້ນແຫຼະ. ຊ່ວງນີ້ຕ້ອງອາໄສໝູ່ຄູ່ກ່ອນ ພີ່ນ້ອງ ໄປແຫຼະ. ມັນຮູ້ສຶກວ່າເຕີບໜຶ່ງນີ້ແຫຼະຕອນນີ້ ພີ່ນ້ອງ ໝົດກຳລັງໃຈແລ້ວ ພີ່ນ້ອງເອີຍເນາະ. ມີແຕ່ວ່າໄປນຳໝູ່ນຳຄູ່ກ່ອນ ຊ່ວງນີ້ກໍໄດ້. ໄປຊະເນາະ ບໍ່ແສນເນາະ. ໄປ. ໂອເຄ 9 ໂມງແລ້ວ ດຽວກຳລັງຮອດ ພີ່ນ້ອງ. ດຽວຊິພາ FC ໄປຫາທາງອັນນ່າ ສາມີນາ. ຟັງຢູ່ ເປັນແບບໃດ ແຕ່ວ່າປຶກສາກັນນັ້ນແຫຼະເນາະ. ໂອເຄ ພີ່ນ້ອງເອີຍ ໂດຍ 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 ພີ່ນ້ອງເອີຍ ເປີດພາບມາອີກ ມື້ນີ້ກໍຮອດເຮືອນຮອດຊານແລ້ວ ພີ່ນ້ອງເອີຍເນາະ. ຢູ່ເຮືອນຢູ່ຊານແລ້ວ ບັດທີນີ້ກໍໄດ້ ເອົ້າ ຍັງບໍ່ທັນນອນຢູ່? ຍັງບໍ່ທັນໄດ້ນອນບໍ່? ຖາມຢູ່ໃສວະ? ຜູ້ ກິນຫຍັງໃນມະຂາມເນາະ ເຮືອນກໍຢາກສີຫົກໆແດ່ເດີພີ່ນ້ອງເດີ. ນ້ຳອາບມີຢູ່ບໍ່? ໄດກໍຕາຍ ໄຟຟ້າຊັອດ ພີ່ນ້ອງເອີຍ. ຍັງເຂົ້າກັນຄັກ ບໍ່ມີນ້ຳໃຊ້. ເອົ້າ ສະບາຍດີ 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 ຍັງບໍ່ທັນນອນຢູ່ ໂອ້ຍ. ເຮືອນຊານ ໂອ້ຍ ເຮືອນຊານລານແປ້ນ ຄື FC ເຫັນນີ້ແຫຼະ ພໍດີເລີຍແຫຼະ. ຕອນນີ້ກໍຊິເອົາລົງລອບເລິກເລີຍ ຄລິບນີ້ກໍໄດ້ເນາະ ພີ່ນ້ອງເນາະ. ເຮັດໄດ ເຫັນຢູ່ບໍ່? ເຫັນຂ່າວຢູ່ບໍ່? ເຫັນຂ່າວຊ່ອງຂອງຜົວຕົວເອງເປັນຢູ່ບໍ່? ເຫັນຢູ່. ເຫັນຢູ່ຕິ. ເປັນຈັ່ງໃດ? ຮູ້ສຶກຈັ່ງໃດ? ໂອ້ ກໍຕົກໃຈແຫຼະເນາະ. ຕົກໃຈ. ບໍ່ໄດ້ກິນເຂົ້າເລີຍມື້ນີ້ຫວາ? ໂພດໂພ ກິນແລ້ວເນາະ. ເຮັດໄດ້ຊະ ມັນໄດ້ເປັນໄປແລ້ວເດ້. ມັນໄດ້ເປັນໄປແລ້ວ ມັນກະດຽວພະຍາຍາມສູ້ໃໝ່ຕັ້ງໃໝ່ເນາະ. ແຈ້ງທາງມີນາຫວ່າງເວັນແຫຼະ ພີ່ນ້ອງເອີຍ ມື້ເຊົ້າຫັ້ນແຫຼະ ທາງຄືຊ່ວງເຈົ້າຍິງຄຳເພິ່ນຖ່າຍຄລິບ ຕອນນັ້ນແຫຼະ. ເວົ້າວ່ານຳກັນໄດ້ເນາະ. ເອົ້າ ໃຫ້ ໃຫ້ ຍັງຕັ້ງໃໝ່ໄດ້ຢູ່ນາ ຕັ້ງໃໝ່ຢູ່. ມື້ແລງນີ້ດຽວຊິຕັ້ງຊ່ອງໃໝ່ໃຫ້ຊິແລ້ວ ສະເພາະທາງບ້ານປາໄລເພິ່ນຍັງໂທມາ ຜົວຕີບໍ່ ວ່າຊັ້ນ. ພີ່ນ້ອງ ຄິດຫຍັງຫຼາຍທີ່ສຸດນີ້ຮະ? ຍັງໝົດ ມັນເດືອນນີ້ແບບມັນຫຼາຍຢ່າງ. ໂອ້ຍ ໃຫ້ຕິລະ. ມັນຊິເກີດໃຫ້ມັນເກີດ ເຮັດແນວໃດຊັ້ນເນາະ. ມີແຕ່ດຽວນີ້ແຫຼະພີ່ນ້ອງເອີຍ ຕົວນີ້ກໍໄດ້ ວ່າກັນອີກເທື່ອພີ່ນ້ອງເນາະ. ຕົວນີ້ກໍ ຕົວເລື່ອງລົດເລື່ອງລາ ເງິນໜ້ອຍບໍ່ຫຼາຍພີ່ນ້ອງເອີຍ ເງິນໝື່ນປາຍໜຶ່ງນະ ເງິນໃນຊ່ອງນະ ປະມານ 13,000 14,000 ນີ້ແຫຼະ ຊິເຂົ້າ 14,000 ບໍ່ພໍຊ້ຳ ເງິນເດືອນຄ່າລົດກໍໄດ້ ເນາະ ເຂົາເຈົ້າເອົາໄປຊ້ຳ. ເຮັດດອກ ແຕ່ເກົ່ານະຍັງ ເພາະວ່າຊ່ອງຢູທູບນີ້ແຫຼະ ເອົາມາຜ່ອນລົດພີ່ນ້ອງເອີຍເນາະ. ແຕ່ວ່າເງິນຊື້ຢູ່ຊື້ກິນເຮົາເອົາຕາມຮ້ານຄ້າຮ້ານຂາຍໄປ ແຕ່ວ່າຊ່ວງນີ້ກໍຄືເຫັນນັ້ນແຫຼະພີ່ນ້ອງເອີຍເນາະ ຄ້າຂາຍຢູ່ໃນຮ້ານແດ່ ມັນຢູ່ໄກ ເລື່ອງຂອງຂາດກະ ເຮົາກະແລ່ນນຳ ແຕ່ມັນບໍ່ຮ້ານໃຫຍ່ຄືຢູ່ບ້ານ. ແຕ່ວ່າຢູ່ບ້ານນີ້ດຽວຄືຮູ້ໆແຫຼະ ດຽວຍັງຊິໄດ້ຊື້ມາອີກ ກໍດຽວຫາເງິນຫາຄຳໄດ້ອີກກ່ອນພີ່ນ້ອງເອີຍ ເພາະວ່າທຶນນະບໍ່ຈິດເອົາໄປຢູ່ໃນສວນນັ້ນເນາະ. ຢູ່ບ້ານນີ້ກໍສ່ວນມາກກໍຄືເຮົາຮູ້ຫັ້ນແຫຼະ ມັນບໍ່ຄືຍາມແລ້ງເນາະ ມັນບໍ່ຄືຍາມແລ້ງ. ແຕ່ວ່າກໍສູ້ແຫຼະພີ່ນ້ອງເນາະ ສູ້ຫັ້ນແຫຼະ ອົດເອົາ ຂ້ອຍບໍ່ເຫັນວ່າຊິເປັນຫຍັງ. ຂ້ອຍບໍ່ເຫັນວ່າຊິເປັນຫຍັງເນາະ. ເຈົ້າບໍ່ໄດ້ຄິດວ່າຊະ? ເຈົ້າບໍ່ໄດ້ຄິດວ່າ? ຄິດຢູ່ ຄິດຢູ່ຫັ້ນແຫຼະ. ເຮັດຈັ່ງໃດຊະພີ່ນ້ອງເອີຍເນາະ. ໂຕນີ້ແຫຼະ ຄັນເລື່ອງຕັ້ງຊ່ອງໃໝ່ໄດ້ ມັນກໍຕັ້ງໄດ້ຢູ່ເດີພີ່ນ້ອງເດີເນາະ ແຕ່ຄືເຮົາເຫັນນັ້ນແຫຼະ ໂຕຊ່ອງຫຼັກເຮົາເນາະ ໂຕເຮົາອາໄສ ໂຕຊ່ອງຫຼັກນະ ມັນໄປພີ່ນ້ອງເອີຍເນາະ ມັນໄປກ່ອນ. ມັນບໍ່ຄືເຮົານີ້ເດ້ ໃຫ້ຄິດເບິ່ງ 4-5 ປີຫັ້ນແຫຼະພີ່ນ້ອງເອີຍເນາະ ບໍ່ຈິດຍັງຢືນມາໄດ້ສ່ຳນັ້ນ. ກູ້ຄືນບໍ່ໄດ້ແລ້ວບໍ່? ບໍ່ໄດ້ ໂທຫາໄອ້ຕຽງ ລາວກໍວ່າບໍ່ໄດ້ແລ້ວ ລາວ ຂະໜາດໃຫ້ອາຈານປອນ ຄືວ່າບໍ່ໄດ້ຖ່າຍໄປສັງເນາະ. ວ່າຫຼາຍຄວາມຄິດ ຫຼາຍຄວາມຄິດເຫັນຂອງທາງ FC ເພິ່ນວ່າແມ່ນຖ່າຍໝູ ຖ່າຍໝາ ຖ່າຍ ປູໄຖ່ປາບໍ່ວ່າຊັ້ນ ຫຼືວ່າຖ່າຍເດັກນ້ອຍ ຄຳວ່າເດັກນ້ອຍລະມີ ພີ່ນ້ອງເອີຍເນາະ ຄັນຖ່າຍອັນນ່າ ປູປາ ສັດສາວາສິ່ງກໍມີ ຈັກມັນຊິຜິດນຳອີ່ຫຍັງ ກໍຍັງງຶດຢູ່ ມັນບໍ່ໄດ້ແຈ້ງມາບາດດຽວ ມັນບໍ່ໄດ້ແຈ້ງມາເຕືອນກ່ອນຫັ້ນນະ ພີ່ນ້ອງ ມັນ ຕົວນີ້ແຫຼະ ຕົວທີ່ສຳຄັນ ກໍເລີຍມາບອກເມຍກ່ອນວ່າ ເຮັດໃດຍັງໃນໃຈກໍຄິດເສຍຫຼາຍຢູ່ຫັ້ນແຫຼະ ແຕ່ວ່າໝູ່ຄູ່ຫຼາຍຄົນ FC ຫຼາຍທ່ານ ເພິ່ນໃຫ້ກຳລັງໃຈ ເພິ່ນບໍ່ໃຫ້ທໍ້ເນາະ ເພິ່ນກໍຮູ້ຢູ່ດອກພາລະໜ້າທີ່ຂອງທາງບ່າວຈິດສາວມີນາເປັນຈັ່ງໃດ ເພິ່ນກໍໃຫ້ກຳລັງຈິດກຳລັງໃຈ ຢ່າໃຫ້ທໍ້ນະ ຄັນທໍ້ນີ້ໄປທາງອື່ນໂລດເດ້ ພີ່ນ້ອງເອີຍເນາະ. ຕອນນີ້ແຫຼະນີ້ ມັນກຳລັງຊິພິສູດໃຈເຮົາ ພີ່ນ້ອງເອີຍເນາະ ຕອນນີ້ແຫຼະ ມັນຊິຜ່ານວິກິດຂັ້ນຕອນນີ້ໄປໄດ້ບໍ່ ຕອນນີ້ແຫຼະ ຟັງເບິ່ງໄປ ພີ່ນ້ອງເອີຍເນາະ ວ່າບ່າວຈິດຊິສາມາດຜ່ານຈຸດນີ້ໄປໄດ້ບໍ່ ເທົ່ານັ້ນແຫຼະ ມີແຕ່ໂຕຄຶດຫຼາຍທີ່ສຸດນີ້ ຄືຄຶດຕົງທີ່ເລື່ອງຕົວນັ້ນແຫຼະ ພີ່ນ້ອງເອີຍ ເລື່ອງລົດຫັ້ນແຫຼະ ແລ້ວບ່າວຈິດມັນບໍ່ມີເງິນຕຸນໄວ້ເລີຍບໍ່ FC ເພິ່ນສົງໄສ ເມື່ອກ່ອນນະມີ ພີ່ນ້ອງເນາະ ແຕ່ມັນມາຖືກປະສົບຊ່ວງຍາມໄຮ່ຍາມນາເດີ ພີ່ນ້ອງເດີເນາະ ແລະບ່າວຈິດເອົາເງິນເນາະ ໄປຊື້ປຸ໋ຍ ຊື້ນ້ຳເມືອກນ້ຳມັນເນາະ ໃນການເຮັດໄຮ່ເຮັດນາ ຄ່າໃຊ້ຈ່າຍມັນຫຼາຍ ເພາະວ່າທຸກສິ່ງທຸກຢ່າງນີ້ຄືເຮົານີ້ເປັນຄົນບໍລິຫານເນາະ ສາວມີນາ ມັນກໍເລີຍແບບຈຶ່ງພາກັນຄຶດອຸກອັ່ງໃຈຫັ້ນນະ ແຕ່ກີ້ກໍມີຢູ່ພີ່ນ້ອງ ພໍມີເງິນຕຸນແນວນັ້ນແນວນີ້ ແຕ່ພໍມັນເປັນແບບນີ້ແລ້ວກໍ ອ້າວ ວ່າຊັ້ນນະ ຄຶດໜັກເລີຍຫັ້ນນະ ແຕ່ກີ້ກໍພໍໄດ້ຢູ່ ແຕ່ກີ້ກໍໄດ້ພີ່ນ້ອງ ແລະມີແຕ່ສູ້ໆຫັ້ນແຫຼະເນາະ ສູ້ໆ ຢ່າໄຫ້ຕິລະ ຢ່າເວົ້າຕິ. ຢ່າໄຫ້ ເຫັນໄດ້ຊັ້ນ ໃຫຍ່ເພິ່ນ FC ເພິ່ນໃຫ້ກຳລັງໃຈຢູ່ຫັ້ນເນາະ. ນອນຫຼັບຢູ່ບໍ່ບາດແລງ? ຫຼັບເດີ ໃຫ້ຫຼັບເດ້ ໃຫ້ຫຼັບ ນອນພັກຜ່ອນໂລດເຈົ້ານະ ບໍ່ຕ້ອງຄິດຫຼາຍ ດຽວຂ້ອຍຫາວິທີອອກເອງ ດຽວຂ້ອຍຫາທາງອອກເອງ ພີ່ນ້ອງເອີຍເນາະ ໃຫ້ນອນພັກຜ່ອນໂລດ ໂຕນີ້ ເພື່ອຮອດມື້ອື່ນກໍຊິບໍ່ຄຶດຊວດເມືອ. ດຽວຂ້ອຍຊິຕັ້ງຊ່ອງໃໝ່ໃຫ້ຈົນຕາໂປພິລຶກ. ໂອ້ຍ ຄົນເອີຍ ຢ່າໄຫ້ຕິຫຼະ. ນີ້ໆ ຍັງຊ່ອງເຈົ້າຢູ່ເດ້ນີ້ ຍັງຊ່ອງເຈົ້າຢູ່ນີ້ ສາມາດສ້າງລາຍໄດ້ໄດ້ຢູ່ ຄັນ FC ເພິ່ນບໍ່ກົດຂ້າມໂຄສະນາເນາະ. ເຂັ້ມແຂງ ເຂັ້ມແຂງໄວ້. ເຂັ້ມແຂງເອົາ. ນີ້ແຫຼະພີ່ນ້ອງ ບົດທົດສອບເນາະ ມັນຊິຜ່ານວິກິດໄປໄດ້ບໍ່ ໂຕນີ້ແຫຼະ ຄືຖືວ່າ ຜ່ານອັນນັ້ນມາເດີພີ່ນ້ອງເດີເນາະ. ຈຸດນີ້ຖືວ່າເຕີບໜຶ່ງແຫຼະໄປ ບັ້ນນີ້ຖືວ່າເຕີບໜຶ່ງແຫຼະໄປພີ່ນ້ອງເອີຍເນາະ. ແຕ່ວ່າກະໃຫ້ສູ້ເດີ. ພໍແລ້ວ ພໍແລ້ວ ບໍ່ໄຫ້ກໍຢ່າ ນອນພັກຜ່ອນຫຼາຍໆ ບໍ່ຕ້ອງໄຫ້ ບໍ່ຕ້ອງໄຫ້ ເຊົາ ດຽວ FC ພໍ່ແມ່ປ້າລຸງເອື້ອຍອ້າຍ ເພິ່ນຊິເປັນຫ່ວງເນາະ. ເພິ່ນເປັນຫ່ວງໄດ໋. ຕັ້ງໃຈໃໝ່ພໍແລ້ວ. ພີ່ນ້ອງເອີຍ ເພິ່ນໃຫ້ເຂັ້ມແຂງເນາະ. ມີແຕ່ພຸ້ນແຫຼະເດີພີ່ນ້ອງເດີ ດຽວຊິລອງຫາວິທີຕັ້ງຊ່ອງໃໝ່ພີ່ນ້ອງເດີເນາະ. ຫາວິທີຕັ້ງຊ່ອງໃໝ່ກ່ອນ. ຫາເຫຍມັນດອກ ເລື່ອງລົດເລື່ອງລາກໍໄດ້ ມັນຈຳເຈດີ ຄັນມັນບໍ່ເປັນຂອງເຮົາກໍເຮັດແນວໃດຊະ? ເສຍດາຍຢູ່ແຫຼະ ຄິດຮອດມັນຢູ່ແຫຼະ ຜູກພັນມາ 2 ປີແລ້ວພີ່ນ້ອງເອີຍເນາະ. ແຕ່ກໍເຮັດແນວໃດຊະ? ສູ້ໃໝ່ເນາະພີ່ນ້ອງ ບຸກບືນໃໝ່ ຕົວນີ້ແຫຼະສຳຄັນທີ່ສຸດ. ແລ້ວ ຊື່ນໆ ໄປນອນ ໄປນອນໄປ. ບາດນີ້ ຝາກ FC ບໍ່ຕ້ອງເປັນຫ່ວງເດີ ເວົ້າເດີ. ບໍ່ຕ້ອງເປັນຫ່ວງ ເຈົ້າ ເຮັດໃຈຕອນນີ້ອ່ອນແອຢູ່ຕອນນີ້ ເຈົ້າ ຕອນນີ້ຍັງອັນຢູ່ ບອກ FC ນຳແດ່ ຕັ້ງສະຕິໃໝ່. ເນາະ ແຫຼະພີ່ນ້ອງເອີຍເນາະ. ຊີວິດຈະວ່າ ແລະພີ່ນ້ອງເອີຍ ດຽວຊິວ່າກັນອີກເທື່ອເນາະພີ່ນ້ອງເນາະ. ຕອນນີ້ກໍໄດ້ ດຽວມີແຕ່ວ່າທາງບໍ່ຈິດຊິຫາວິທີກ່ອນເດີພີ່ນ້ອງເດີເນາະ. ບໍ່ຈິດຊິຫາວິທີທາງ ຄິດຫາທາງອອກກ່ອນ. ຫາກູ້ຫາຢືມໄປໃຊ້ ໜີ້ໄຟແນນນີ້ກໍຍັງພໍແຮງເນາະ. ຫາກູ້ຢືມໃຜຊິໃຫ້ບາດ ຕົວນີ້ແຫຼະພີ່ນ້ອງເອີຍ ຢູ່ ແຕ່ວ່າມັນຕ້ອງໄດ້ກູ້ໄດ້ຢືມກ່ອນເດ້ລະ. ຢືມຢູ່ຫັ້ນເຂົາເຈົ້າກໍອອກດອກແລ້ວເນາະ. ບໍ່ນະພີ່ນ້ອງເອີຍ ຢາກໃຫ້ມັນວິດຈັກເດືອນໜຶ່ງສອງເດືອນນີ້ນະ ພໍໄດ້ຕັ້ງຫຼັກໄດ້ຫັ້ນນະ. ເພາະວ່າເພື່ອເຮົາ ຊ່ອງເຮົາມັນແຂງໂຕນະ ວ່າຄິດຫາຢູ່ວ່າ ຫາກູ້ຫາຢືມປະມານໄດ້ຈັກເດືອນໜຶ່ງສອງເດືອນ ເລື່ອງລົດເລື່ອງລາເຮົາ ພໍຊ່ອງຢູທູບມັນຜ່ານ. ແຕ່ວ່າຊ່ອງຢູທູບຜ່ານກໍປະມານເດືອນໜຶ່ງກັບ 2 ເດືອນ 2 ເດືອນນະ ຢູທູບນະ. ຄຳວ່າເພື່ອໃບຮຸ່ງໃບພິນມັນເນາະ ສົ່ງຮຸ່ງລະຫັດມາ ຄຳວ່າເຮົາສາມາດ ບໍ່ແມ່ນວ່າບາດດຽວເລີຍ. ຕົວນີ້ແຫຼະ ມີແຕ່ວ່າຄິດຕໍ່ໄປນີ້ເບິ່ງຊິເອົາເງິນຄິດຫາຢືມໃຜກ່ອນຫັ້ນນະ ຕົວນີ້ ຢູ່ນຳໝູ່ນຳຄູ່ກໍບໍ່ຈິດຮູ້ຢູ່ວ່າໝູ່ຄູ່ເຮົາໄປນຳກັນນະ ເຮົາຮູ້ກັນດີຢູ່ ໃຜກໍພໍໃຜພໍລາວ ຈັ່ງວ່າຄິດໃຈຢູ່ພີ່ນ້ອງເອີຍ ຈັ່ງວ່າ ບໍ່ຕິແຫຼະ ຕິໝູ່ຕິຄູ່ແຫຼະ ໝູ່ກໍໃຫ້ກຳລັງໃຈພີ່ນ້ອງເອີຍເນາະ ໃຫ້ກຳລັງຈິດກຳລັງໃຈຫຼາຍ. ມີແຕ່ວ່າຖ້າໄດ້ຕັ້ງຊ່ອງໃໝ່ ຊິຊ່ອຍກັນດັນວ່າຊັ້ນ ຊ່ອຍກັນຍູ້ແຫຼະ ຊ່ອຍເງິນຊ່ອຍຄຳບໍ່ໄດ້ກໍຊິຊ່ອຍດັນຊ່ອງຫັ້ນນະພີ່ນ້ອງເອີຍ. ຕົວນີ້ແຫຼະ ໝູ່ຄູ່ກໍຊ່ອຍໄດ້ ເຮົາກໍ ເອົ້າ ບໍ່ເປັນຫຍັງ ເຮົາກໍດີໃຈແຫຼະພີ່ນ້ອງເອີຍເນາະ. ເລື່ອງເງິນເລື່ອງຄຳກໍດຽວເຮົາຫາວິທີ ໄປຊະເນາະ ສາມີນາ ເຈົ້າພັກຜ່ອນເດີ ດຽວຂ້ອຍເບິ່ງກ່ອນ ດຽວຄິດເບິ່ງສະພາບ ເບິ່ງຄັນວ່າມີນ້ຳມີໃນອາບ ດຽວຊິໄປອາບເຮືອນອາເຜີຍເນາະ. ໄດນ້ຳພີ່ນ້ອງເອີຍ ໄດນ້ຳກໍໄດ້ ໄດນ້ຳກໍຕາຍຫຼາຍມື້ແລ້ວພີ່ນ້ອງ. ຄິດວ່າເງິນເດືອນອອກ ວ່າຊິ ເງິນເດືອນອອກກໍບໍ່ພໍກັບຄ່າລົດອີກນະ ຈັ່ງວ່າ ດຽວໆ ໄວ້ ດຽວມື້ໄດ້ເງິນໄດ້ຄຳ ຈັ່ງຊື້ມາໃສ່ໃໝ່. ສົມປະກອບກັນພີ່ນ້ອງເອີຍເນາະ ມັນຫຼາຍຢ່າງຫຼາຍແນວ ມັນຮູ້ສຶກວ່າ ເປັນຫຍັງວະເດືອນນີ້ ຄິດຢູ່ ຄືເປັນແນວນີ້ວ່າຊັ້ນນະ ຄິດຢູ່. ບໍ່ ປີໃດປີນັ້ນພີ່ນ້ອງເນາະ ປີກາຍນີ້ກະຢາກສ່ຽງແບບນີ້ແຫຼະ ປີກາຍນີ້ ເພາະວ່າຍາມດຳນານະ ເຮົາບໍລິຫານເດ້ ບໍລິຫານເຂົ້ານ້ຳຊຳປາເຮົາກໍບໍ່ຫຼາຍພີ່ນ້ອງ ຄັນຊິຂາຍກໍໄດ້ນະ ມັນໄວ້ກິນເນາະ ມັນບໍ່ພໍຊິໄດ້ຄ້າຂາຍເຂົ້າຂາຍນ້ຳແບບນີ້ນະ. ເລື່ອງຂອງຄ້າຂອງຂາຍກໍຄື FC ເຫັນນັ້ນແຫຼະ ເລື່ອງທີ່ເຮົາໝູນຢູ່ໃນຊ່ວງເຮັດໄຮ່ເຮັດນາ ເລື່ອງທີ່ເຮົາເອົາໝູນມາແດ່ ມັນຈັກບໍ່ຈັກຊິອະທິບາຍແນວໃດດອກ ເພາະວ່າການໃຊ້ຈ່າຍເນາະ ແຕ່ລະຄອບຄົວມັນມີຫຼາຍທາງອອກ ແລະກະຄອບຄົວໃຜຄອບຄົວລາວແບບນີ້ນະພີ່ນ້ອງ ເຮົາບໍ່ສາມາດທີ່ຈະບອກໄດ້ເບິດວ່າ ມັນເປັນແນວໃດຫັ້ນນະ. ດຽວ FC ຊິອຸກໃຈນຳພີ່ນ້ອງເນາະ ຄັນບອກເບິດ ມັນຫຼາຍທາງຈ່າຍ ເຮັດແນວໃດ ແລະພໍ່ກັບແມ່ ຄັນອາໄສພໍ່ກັບແມ່ທາງບ້ານໂຄກ ເພິ່ນກະເຖົ້າແກ່ຊະລາແຫຼະ ເພິ່ນກະອາໄສເຮົາ ຄັນຊິອາໄສອວຍໜ້າໄປຫາທາງພໍ່ແມ່ບ້ານປາໄລ ເພິ່ນກະບໍ່ມີຄືກັນ ມີແຕ່ເຮົາເອງນີ້ແຫຼະບອກກັນ ສູ້ໆກ່ອນເນາະ ຫາວິທີອອກ ປຶກສາກັບທາງພໍ່ແມ່ພີ່ນ້ອງ FC ກ່ອນເນາະ ໃຫ້ FC ເພິ່ນນີ້ແຫຼະ ເພິ່ນຊ່ອຍໃນເລື່ອງການກົດຕິດຕາມ ກົດຊັບພອດໃໝ່ ພີ່ນ້ອງເອີຍເນາະ. ຕົວນີ້ແຫຼະສຳຄັນທີ່ສຸດ ໃຜດອກ FC ເພິ່ນກໍຮູ້ເດ້ ຈັ່ງໃດກໍຢ່າປະຢ່າຖິ້ມເດີພີ່ນ້ອງເດີ ຊ່ອຍບໍ່ຈິດກັບສາມີນາ ໃນເລື່ອງການກົດຕິດຕາມເນາະ ໃຫ້ກຳລັງຈິດກຳລັງໃຈ ຕົວນີ້ແຫຼະສຳຄັນທີ່ສຸດພີ່ນ້ອງເອີຍເນາະ. ຖືວ່າຊິຕັ້ງຈິດຕັ້ງໃຈຊ່ອຍກັນ ເຂັ້ມແຂງເນາະພີ່ນ້ອງເນາະ ເຂັ້ມແຂງ. ໄປຊະ ໄປນອນ. ຍາວເບິດຄລິບເລີຍ ໃຫ້ຂ້ອຍເວົ້າຜູ້ດຽວເນາະມື້ນີ້ ຈັກຄຳເວົ້າເນາະ. ໂອເຄຈ້ະພີ່ນ້ອງເອີຍ ດຽວໃຫ້ມີນາພັກຜ່ອນກ່ອນເດີພີ່ນ້ອງເດີ. ເອົາ ສະບາຍດີ ສະບາຍດີ. ໄປພັກຜ່ອນໄປ ດຽວອ້າຍຊິເຮັດວຽກຂອງອ້າຍກ່ອນ ໃຫ້ມີນາພັກຜ່ອນ.